ຮັລໂຫຼ ສະບາຍດີທຸກຄົນ ສະບາຍດີ. ຫຼັງຈາກເຮັດຮີດຄອງເນາະ ອັນນີ້ເຂົາເຈົ້າເຮັດຮີດຄອງແບບວ່າສູດຂຸມເຮືອນ ຊັ້ນຊະວ່າໄປ. ຫຼັງຈາກຂຸດຂຸມ ລົດມາຈົກຂຸມເຮືອນແລ້ວ ມັດເຫຼັກມັດຫຍັງປະໄວ້ແລ້ວ ທຸກຢ່າງ ມັດຕັກມັດແກ່ງມັດຫຍັງປະໄວ້ ແລ້ວເພິ່ນກໍຈະໄດ້ເອົາຄູບາອາຈານມາສູດມາສະ ຊຳຮະສະເພີຜີສາງນາງໄມ້ອອກກ່ອນເນາະ. ໂອ້ ຕ້ອງມາເຮັດຫຍັງນີ້ນະ? ອັນນີ້ກໍເປັນຮີດຄອງປະເພນີຂອງລາວເຮົາ ຖືວ່າເຂົາເຈົ້າກໍຍັງນັບຍັງຖືຢູ່. ເວລານີ້ ເວລາ 1 ໂມງ ກຳລັງແດດຮ້ອນພີ່ນ້ອງ. ມີຄູບາອາຈານ ມີສາທຸຄູບາມາສາມອົງເນາະ ມາສູດບ່ອນຊິຕັ້ງຫໍຕັ້ງເຮືອນ ຊັ້ນຊະ ກໍວ່າໄປຕາມຮີດຄອງປະເພນີຂອງລາວໆ. ໄດ້ເປີດພັດລົມໃສ່ ຄວາມມັນແດດຮ້ອນເນາະ ເຕັມທີ່ແລ້ວ ພໍ່ແມ່ພີ່ນ້ອງບ້ານເຮົາ. ອັນນີ້ເຂົາເຈົ້າເຮັດແບບວ່າຕາມຮີດຕາມຄອງ ກໍວ່າໄປ ຮີດ 12 ຄອງ 14 ທີ່ເຄີຍນັບເຄີຍຖືມາແຕ່ດຶກດຳບັນ ມາແຕ່ເຊັ່ນປູ່ສັງກະສາ ຫຍ້າສັງກະສີພຸ້ນແຫຼະມາ. ກ່ອນຈະເຮັດຫໍເຮັດເຮືອນ ຕ້ອງແມ່ນໄດ້ເຮັດແບບນີ້ ຈັດພິທີແບບນີ້ ມາສູດມາສະ ແລ້ວກະຍົກເສົາຂຶ້ນເນາະ. ນີ້ເຮັດຕາມເຂົາເຈົ້າ ບາງເຂດບາງບ່ອນກໍ ແຕ່ຕອນນີ້ເຂົາເຈົ້າກໍເຮັດແລ້ວ ເຂົາເຈົ້າກໍມີພາເຂົ້າພານ້ຳ ມານັ່ງກິນເຫຼົ້າກິນເບຍກັນຄົບງັນຂຸມ ຕາມຮີດ 12 ຄອງ 14 ຮີດມີຄອງກຽງແບບລາວໆເຮົານີ້ເອງ. ຖືວ່າເຂົາເຈົ້າໄດ້ໄລ່ມື້ໄລ່ຍາມດີໆເນາະ ໄດ້ຖ້າເຮົາມາເຮັດ ເຮົາກໍໄດ້ຖ້າຮອດມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມ ນັ້ນແລ້ວເຮົາຈຶ່ງ ເພິ່ນຈັດພິທີເປັນແບບນີ້ແລ້ວ ເຮົາເປັນຊ່າງ ເຂົາຈຶ່ງໄດ້ເຮັດຕໍ່ໄປ. ອັນນີ້ມັນຕາມຮີດຄອງປະເພນີຂອງລາວໆ ເຄີຍນັບເຄີຍຖືກັນໄປ ບາງຂອບເຂດ ບາງທ້ອງຖິ່ນ ເຂົາເຈົ້າກໍນັບກໍຖື ເຂົາເຈົ້າກໍເຮັດແບບນີ້ຜ່ານໄປ. ມີເຖົ້າມີແກ່ ມີຄູບາອາຈານ. ເອົາ ທ້ອງຖິ່ນໃດເນາະ ບໍ່ເຄີຍເຮັດ ເຄີຍລອງເຮັດແບບນີ້ລອງເບິ່ງ ແຕ່ລະເຂດແຕ່ລະທ້ອງຖິ່ນນີ້ ສ່ວນຫຼາຍນີ້ ຍົກຕົວຢ່າງຄືຢູ່ແຖວໆ ອັນບ້ານຂ້າພະເຈົ້າເອງ ເຂົາເຈົ້າກໍບໍ່ເຄີຍເຮັດ ເຮັດແບບງ່າຍໆ ຢາກເຮັດແນວໃດກໍເຮັດ ຢາກໄປແນວໃດກໍໄປ. ເອົາ ຂອບໃຈ ຂອບໃຈ FC ຂອບໃຈ.